ໄດ້ປານນີ້ເດ້. ຮະ? ເຖິງຕົ້ນກົກ. ມັນຍັງເກາະບໍ່ໃໝ່ຢູ່? ໄມ້ຂີ້ເຫຼັກ. ກົກໝາກຂີ້ເຫຼັກນີ້. ໂດຍ. ທາງທຽງຜ່ານມາກິນນີ້ໄດ໋. ໂດຍ. ໂອ້ຍ ສາທຸ ພີ່ນ້ອງເອີຍ ຄັນເຂົ້າໄປໃນນີ້ແມ່ນໄດ໋ເນາະ. ໂດຍ. ເນາະ ໂດຍ ເອົານ້ອງ ເອົານີ້ເດີ. ໂດຍ ອ້າຍບໍ່ກິນບໍ່? ອ້າຍກິນມາແລ້ວ ຊື້ມາຝາກ ບໍ່ໄດ້ໃຫ້ທາງ ຂອບໃຈເດີ. ຕູ້ແມ່ລາວ. ອໍ ມັນກວຍໜູແທ້ນີ້ເນາະ. ໂອ້ ໂຄດແດະນີ້ເນາະ. ເອົາ ບາດນີ້ພີ່ນ້ອງເນາະ ແດດແທ້ແດດວ່າ ຮ້ອນແທ້ຮ້ອນວ່າ ແສບບີບີ ພີ່ນ້ອງເນາະ. ຂະໜາດວ່ານັ່ງຢູ່ໃນລົດນີ້ກໍ ປ້າ ເປີດແອເກືອບສຸດໄດ໋ພີ່ນ້ອງເອີຍເນາະ. ບາດນີ້ຕົກມາເວລາບ່າຍ 3 ໂມງເນາະ 3 ໂມງໜ້ອຍໆ ຕອນນີ້ກະເບິ່ງພີ່ນ້ອງເອີຍເນາະ ຄຶ້ມຟ້າຄຶ້ມຝົນແລ້ວບາດນີ້ພີ່ນ້ອງເນາະ. ສຽງຟ້າກໍຮ້ອງດັງຕຶງແຕກຕ່ຳໆຢູ່ນີ້ພີ່ນ້ອງເອີຍເນາະ. ໂອ້ຍ ເອົາ ຕົກລົງແດ່ພີ່ນ້ອງເນາະ ພໍໄດ້ອັນວ່າມັນແກ້ຮ້ອນນີ້ມັນບໍ່ໄຫວແລ້ວພີ່ນ້ອງເອີຍເນາະ. ຄັນວ່າຕົກລົງແດ່ກໍໄຄຢູ່ດອກບາດນີ້ ຟ້າຝົນຕົກລົງກໍມັນ ອາກາດມັນກໍຊິເຢັນເນາະພີ່ນ້ອງເນາະ. ອັນນີ້ມັນຮ້ອນແທ້ຮ້ອນວ່າສອງມື້ມານີ້ພີ່ນ້ອງເນາະ. ເອົາ ກະຫັ້ນແຫຼະພີ່ນ້ອງເນາະ ເປີດພາບມາຄລິບນີ້ກະເຮົາຈະໄປຕິດຕາມເຄສຂອງທາງນ້ອງຫຼໍ່ແຄເນາະ ຫຼືວ່າທາງນ້ອງລາ ຢູ່ສວນ ຫຼືວ່າໄຮ່ ກຳລັງຈະບຸກເບີກເອົາໄວ້ປູກເຂົ້າລະດູການປີນີ້ເນາະພີ່ນ້ອງເນາະ. ເອົາ ຫຼາຍຄູ່ຫຼາຍຄົນກະຕິດຕາມໃຫ້ກຳລັງໃຈທາງນ້ອງເພິ່ນພີ່ນ້ອງເນາະ. ມື້ໃດເດ້ທາງນ້ອງເພິ່ນຈະໄດ້ຮັບຂ່າວດີ ຄືໝູ່ຄູ່ບ້ານໃກ້ເຮືອນຄຽງວ່າຊັ້ນເນາະ. ກະ ໂອ້ ພີ່ນ້ອງເອີຍເນາະ ອັນນີ້ກະຕິດຕາມເບິ່ງໄປເບິ່ງນຳກັນເນາະ. ບາງເທື່ອບາງທີ ຜູ້ໃຫຍ່ເພິ່ນອາດຈະກຳລັງລໍເບິ່ງ ແລ້ວກໍລໍຕິດຕາມເບິ່ງຢູ່ເນາະພີ່ນ້ອງເນາະ. ເພາະວ່າເຮົາຫາກໍເລີ່ມມາຖ່າຍທຳ ແລ້ວກະຖາມຫຼາຍຄວາມຮູ້ສຶກກັບທາງນ້ອງໆເພິ່ນເນາະພີ່ນ້ອງເນາະ ກ່ຽວກັບໃນຄອບໃນຄົວ ກຳລັງເລີ່ມມາຮູ້ຈັກນຳກັນເນາະ. ທາງໝູ່ຊຽງກັບທັງພີ່ທັງນ້ອງກະເພິ່ງເລີ່ມຮູ້ຈັກນຳກັນພໍໆກັນນະພີ່ນ້ອງເນາະ. ເພາະສະນັ້ນກະເຮົາມາຮູ້ຈັກນຳກັນອີກລອບໜຶ່ງເນາະພີ່ນ້ອງເນາະ ສຳລັບທາງນ້ອງລາ ຫຼືວ່າສາຍານ້ອງແຄເນາະພີ່ນ້ອງເນາະ. ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນນະພີ່ນ້ອງເດີເນາະ. ພົບເຈີກັນອີກຄືເກົ່າຄືເດີມເນາະ. ເອົາ ກະພູດເຖິງຂອງທາງນ້ອງສອນເນາະພີ່ນ້ອງເນາະ ທາງນ້ອງສອນກັບພີ່ນ້ອງ FC ເຮົາ ໂອ້ຍເນາະ ໄດ້ຮັບຂ່າວແລ້ວກະແບບດຽວກັນຄືບໍ່ຊຽງຄິດແຫຼະພີ່ນ້ອງ ກໍຢາກໃຫ້ນ້ອງເພິ່ນລົງມາຊະເນາະ ໄປເຮັດວຽກເຮັດງານມັນບໍ່ໄດ້ເງິນໄດ້ຄຳ ແລ້ວກະເມື່ອຍຊື່ໆ ແລ້ວກະຈັກແນວໃດພີ່ນ້ອງເອີຍ ກໍຢາກໃຫ້ລົງມາແຫຼະເນາະ. ແຕ່ວ່າມາຕິດຂັດເລື່ອງໃນການເດີນທາງບັດນີ້ພີ່ນ້ອງເນາະ ຊິລົງມາບັດບໍ່ມີເງິນ ຄ່າລົດເມຈາກນະຄອນຫຼວງວຽງຈັນມາຫາເຊໂປນນີ້ກະ ຕອນລາວຂຶ້ນໄປມື້ແລກນະ 380,000 ມື້ນີ້ເຂົາເຈົ້າແຈ້ງມາວ່ານ້ຳມັນຂຶ້ນເພີ່ມເປັນ 480,000 ເນາະ ກໍບວກໄປເລີຍວ່າປະມານ 500,000 ຊະພີ່ນ້ອງເອີຍເນາະ ຕໍ່ຖ້ຽວໜຶ່ງ. ແລ້ວກໍໄປກັບໝູ່ຫຼາຍຄົນ ສາມສີ່ຄົນພຸ້ນແຫຼະພີ່ນ້ອງເອີຍ ໝູ່ຄູ່ກໍຮ້ອງໄຫ້ ໂອ້ຍເນາະ ຄິດຮອດບ້ານວ່າຊັ້ນພີ່ນ້ອງເນາະ. ໄປເຮັດວຽກແລ້ວກະບໍ່ຄືຄິດຄືເຈົ້າຂອງຫວັງໄວ້ເນາະ ກະຫັ້ນແຫຼະພີ່ນ້ອງເອີຍ ເຮົາໄປເຮັດວຽກຢູ່ຕ່າງຖິ່ນຕ່າງແດນ ມັນກະບໍ່ຄືບ້ານເຮົາເນາະ ມັນເປັນກັນເບິດທຸກຄົນຫັ້ນແຫຼະພີ່ນ້ອງເອີຍເນາະ. ຄັນຊິເວົ້າກະໄປຫາສູ້ວຽກສູ້ງານ ເພາະວ່າຊຽງກະເຄີຍເຈີມາຄືກັນ ອັນນີ້ກະພີ່ນ້ອງເອີຍ ແຕ່ວ່າຢູ່ທີ່ເຮົານີ້ຊິອົດທົນສູ້ໄດ້ສ່ຳໃດ. ຖ້າວ່າເຮົາກະວ່າບໍ່ໂອເຄ ກະເຮົາກໍອອກມາ ແລ້ວກໍມາເລີ່ມຕົ້ນໃໝ່ຢູ່ທີ່ບ້ານດີກວ່າເນາະ. ແຕ່ວ່າໃນຕອນນີ້ນະ ພີ່ນ້ອງ FC ຢາກໃຫ້ນ້ອງເພິ່ນມາ ຢາກໃຫ້ທາງທີມງານນີ້ໄປຮັບເນາະ. ໂອ້ ພີ່ນ້ອງເອີຍ ມັນບໍ່ແມ່ນໃກ້ໆເລີຍພີ່ນ້ອງເອີຍເນາະ ມັນເກືອບ 1,000 ກິໂລພຸ້ນພີ່ນ້ອງເອີຍ ຈາກນີ້ໄປ ຈາກໄປນະຄອນຫຼວງເນາະພີ່ນ້ອງເນາະ. ມື້ໜຶ່ງຄືນໜຶ່ງພໍດີແລ້ວພີ່ນ້ອງເອີຍ ໄປຮອດເນາະ ຄັນຊິເວົ້າກໍແຈ້ງພຸ້ນແຫຼະຮອດ ກໍຄືເຮົາເດີນທາງປະມານ 5 ໂມງແລງເຖິງ 6 ໂມງແລງນີ້ໄປຮອດຢູ່ນະຄອນຫຼວງວຽງຈັນພຸ້ນ ກະຖ້າແລ່ນລົດຕະຫຼອດກະພັກແດ່ ກະຊິປະມານຊ່ວງຕີ 4 ຕີ 5 ຮອດພີ່ນ້ອງເອີຍ. ຕາມທີ່ເຄີຍວິ່ງມາເນາະ ເພາະວ່າບ່າວຊຽງກໍບໍ່ໄດ້ໄປແຕ່ເຫິງແລ້ວ ໄປຕັ້ງແຕ່ພຸ້ນແລ້ວພີ່ນ້ອງເອີຍ 2 ປີທີ່ແລ້ວເນາະ ຕັ້ງແຕ່ກ່ຽວກັບໃນທີມງານເນາະ ທາງບໍ່ຕຽງເຮົາເກີດອຸບັດຕິເຫດກ່ອນໜ້າແຫຼະພີ່ນ້ອງເນາະ ແລ້ວກໍບໍ່ໄດ້ໄປເລີຍ. ບ່າວຊຽງກໍໄປຢ້ຽມຢາມ ໄປນະຄອນຫຼວງວຽງຈັນຄັ້ງເທື່ອດຽວ ຕອນນັ້ນກໍເນາະ ຂັບລົດໄປ ເພາະວ່າທາງຜູ້ໃຫຍ່ໃຈບຸນເພິ່ນໃຫ້ໄປຢ້ຽມຢາມຖາມຂ່າວເນາະ ກ່ອນໜ້າກັບພີ່ນ້ອງເອີຍເນາະ. ໄປກໍໄປໄດ້ພີ່ນ້ອງເອີຍ ແຕ່ວ່າຂໍນ້ຳມັນເນາະ ຂໍນ້ຳມັນຄ່າກິນຄ່າຢູ່ແຫຼະພີ່ນ້ອງເອີຍ ເພາະວ່າມັນເດີນທາງໄກເນາະ. ຖ້າເປັນໄປໄດ້ມີແຕ່ວ່າຖ້າມີເງິນກໍຝາກໃຫ້ນ້ອງເພິ່ນ ໂອນໃຫ້ນ້ອງເພິ່ນ ແລ້ວກໍໃຫ້ນ້ອງໆເພິ່ນລົງມາເນາະພີ່ນ້ອງ ມັນຊິງ່າຍກວ່າເນາະພີ່ນ້ອງເນາະ. ເອົາ ກໍໃຫ້ລະພີ່ນ້ອງໄດ້ຕິດຕາມເບິ່ງນຳກັນ ບ່າວຊຽງກໍຊິໂທດິນນຳນ້ອງເພິ່ນອີກຢູ່ເນາະ ແຕ່ວ່າຊ່ວງເວລານີ້ນະ ນ້ອງເພິ່ນຍັງເຮັດວຽກຢູ່ ໜ້າຈະເປັນຊ່ວງ 5 ໂມງແລງພຸ້ນແຫຼະພີ່ນ້ອງເນາະ. ຈັ່ງຖາມພູດຄຸຍນຳກັນເນາະ. ໄປລະພີ່ນ້ອງ ດຽວບຸກສວນໄຮ່ຂອງທາງນ້ອງຫຼໍ່ແຄກ່ອນບັດນີ້ພີ່ນ້ອງເນາະ. ຕັດພາບມາກໍຢູ່ທາງໝ່ອງເກົ່າເມື່ອວານນີ້ເນາະພີ່ນ້ອງ. ເຈີຂຸມລະເບີດ. ໂອ້ຍ ບໍ່ແມ່ນຂຸມພີ່ນ້ອງ ຄັນຂຸມນີ້ໄຄຢູ່ ອັນນີ້ບໍ່ແມ່ນຂຸມເລີຍ ເຈີລະເບີດເມື່ອວານນີ້. ມາທາງຂວາດີກວ່າ ເພາະວ່າໄປທາງຊ້າຍຢູ່ມຸມນັ້ນເຈີເມື່ອວານນີ້ເນາະພີ່ນ້ອງ. ອັນນີ້ກໍຊິບໍ່ແມ່ນອີກບໍ່ຈັກ ອັນນີ້ໝູນໄປຕາມທີ່ນ້ອງເພິ່ນພາມາເມື່ອວານນີ້ແຫຼະພີ່ນ້ອງເນາະ. ທາງໄຮ່ກັບແມ່ນີ້ກໍພີ່ນ້ອງເນາະ ໂອ້ ຄັນບໍ່ເຮັດກໍຄືວ່າແຫຼະພີ່ນ້ອງ ຈັກຊິກິນຫຍັງ. ມີແຕ່ຂວາຍໜູແທ້ນີ້ພີ່ນ້ອງເອີຍ ກິນຂວາຍໜູແລ້ວປວດເດ້. ໄດ້ລະບາດ ຫັ້ນນາ ເຈີອີກແລ້ວພີ່ນ້ອງເອີຍ ລະເບີດນີ້ ໂອ້ ເມື່ອຍເດ້ ເຫຼືອໃຈເດ້ ໂອ້ ແນວໃດນີ້ພີ່ນ້ອງເອີຍເນາະ. ນີ້ ບໍ່ໄຫວແລ້ວນີ້ ໂອ້ ສົດໆຮ້ອນເລີຍນີ້ ຕາຍດອກ. ເຂົ້າປ່າຫາເຫັດ ມາເຈີນີ້ກໍບໍ່ໄຫວແລ້ວພີ່ນ້ອງ. ອັນນີ້ກໍ ໂອ້ຍ ໂອ້ ເອົາ ເລີ່ມແລ່ນມາອີກແລ້ວ ຄືວ່າຝົນຄືຊິຕົກໆ ນີ້ ຄຶ້ມໆ ຟ້າຮ້ອງກິນນີ້ພີ່ນ້ອງ ທາງພຸ້ນ ມາແຕ່ທາງຊາຍແດນຫວຽດນາມ. ໂອ້ ຕາຍ ໃສ່ ມາຖືກທາງຢູ່ພີ່ນ້ອງ ໜ້າຈະແມ່ນຢູ່ພີ່ນ້ອງ ສຽງພັນໄມ້ຕ່ຳໆ ຢູ່ລຸ່ມພຸ້ນ. ໄປ ມາເບິ່ງຄວາມຂະຫຍັນຂອງທາງນ້ອງເພິ່ນເນາະ ທາງຄອບຄົວສອງແມ່ລູກພີ່ນ້ອງ ເພາະວ່າເຮົາກໍ ແລ້ວເວົ້າແລ້ວເຮົາກໍຕ້ອງຕິດຕາມເນາະ ເບິ່ງນຳກັນ. ປາດ ໂອ້ໂຫ ນີ້ພີ່ນ້ອງ ອັນນີ້ຜູ້ຍິງຖາງໄຮ່ເດ້ພີ່ນ້ອງ ແມ່ກັບລູກສອງຄົນ ໄປປູກເຂົ້າ. ຊິແມ່ນຢູ່ມຸມລຸ່ມພຸ້ນແຫຼະ. ໂອ້ ເຂົາເຈົ້າຖາງ ເມື່ອວານນີ້ຍັງຫົກຢູ່ແຖວນີ້. ດຽວຊິຄ່ອຍຍ່າງໄປເບິ່ງ ກໍພື້ນກໍໄດ້ເນາະ ທາງ ປ້າ ມັນບໍ່ແມ່ນເພື່ອຊິລົງງ່າຍໆເດ້ນີ້ພີ່ນ້ອງ. ບໍ່ມີໜາມມັງເນາະ. ໂອ້ໂຫ ດີນີ້ພີ່ນ້ອງ. ເອົາ ຈັບກ່ອນ ຈັບໄມ້ກ່ອນ. ໂອ້ ໂອ້ ມາຜິດທາງແລ້ວນີ້ພີ່ນ້ອງ. ໂອເຄ ຢູ່ທາງໃດ? ຕົກໃຈ ໄປທາງໃດບາດນີ້? ປ້າ ບໍ່ ຄືບໍ່ມີທາງໄປອັນນີ້. ໝຸ່ນໄປນີ້ແລ້ວບໍ່? ໂອ້ ເຫັນແລ້ວພີ່ນ້ອງ. ໂອ້ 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 ໄດ້ລໍນີ້ ທາງໃໝ່ໆເລີຍໂຕນີ້ເນາະ. ພາ ເອົາ ມາພໍ້ແລ້ວພີ່ນ້ອງເອີຍ ຜູ້ ນີ້ແຫຼະຂອງແທ້ເນາະ. ນີ້ຕໍ່ເດ້ ເປັນນີ້ເດ້. ຮະ? ເຖິງບົນອົກ ມັນຍັງເກາະບໍ່ໄມ້ຢູ່? ໄມ້ຂີ້ເຫຼັກ ກົກໄມ້ຂີ້ເຫຼັກນີ້. ໂດຍ ມັນມີຕໍ່ ແມ່ເວົ້າ ຮັງຕໍ່. ໂດຍ ແມ່ເຫັນ ອັນບໍ່ຊຽງຜ່ານມາກີ້ນີ້ໄດ໋. ໂດຍ ໂອ້ຍ ສາທຸພີ່ນ້ອງເອີຍ ຄັນເຂົ້າໄປໃນນີ້ແມ່ນໄດ໋ເນາະ. ໂດຍ ເອົາເບິ່ງເດີ ຕາຍຄັກໆ ອັນນີ້ພີ່ນ້ອງເອີຍ ເກືອບໄດ້ຊະອັນນີ້ເນາະ. ອັນນີ້ແຫຼະໝຸ່ນປ່າມາແຕ່ບໍ່ໄດ້ຮູ້ຫຍັງພີ່ນ້ອງ ຮັງຕໍ່ເນາະ. ໂດຍ ອໍ ຕາຍອັນນີ້ ບໍ່ແຮງແດ່ນີ້ເນາະ ໃສ່ນີ້ ໂອ້ຍ ຫາກະແລ້ວ ຕູມເລີຍແຫຼະນີ້ເນາະ. ໂອ້ຍ ເອົາ ຢູ່ດີມີແຮງ ສະບາຍດີ. ໂດຍ ສະບາຍດີເດີ. ຍາມບ່າຍ 3 ໂມງ ເກືອບ 4 ໂມງແລງແລ້ວເນາະ. ໂດຍ ອໍ ໃຄຢູ່ມັນແດດບົດເດ້ເນາະ. ໂດຍ ເບິ່ງພີ່ນ້ອງເອີຍ ອັນນີ້ບໍ່ທາງນະ. ໂດຍ ອັນນີ້ສະເພາະມື້ນີ້ບໍ່ນ້ອງນີ້? ໂດຍ ຫາກະມື້ນີ້ໝົດນີ້ ອັນນີ້ແຖວນີ້ຫາກະຕອນແລງນີ້. ສະແດງວ່າຢູ່ໂຊນນັ້ນ ຮອບເຊົ້າເນາະ. ໂດຍ ໂອ້ ບາດນີ້ທາງອ້ອມໄປທາງໃດບາດນີ້ເນາະ? ທາງ ຂຶ້ນໄປນີ້ບໍ່? ອ້ອມພຸ້ນເລີຍ. ໂດຍ ທາງອ້ອມໄປນີ້ແລ້ວກໍແມ່ນເບິດແລ້ວເນາະ. ໂດຍ ບາດນີ້ທາງອັນມາທາງເມືອໄປທາງໃດນີ້ນະ? ຂຶ້ນໄປທາງເກົ່ານີ້ບໍ່? ເມືອຈັກໜ້ອຍບໍ່? ທາງນີ້ ຂຶ້ນໄປທາງນີ້ບໍ່ບາດນີ້ນະ? ໂດຍ ຍ່າງໄປທາງຫ້ວຍນີ້ເລີຍ. ໂອ້ ຂຶ້ນທາງນີ້ບໍ່ໄດ້ເລີຍ ຕໍ່ເລີຍນີ້ເນາະ. ໂດຍ ບໍ່ໄດ້ບອກອ້າຍກ່ອນ. ໂອ້ຍ ກໍມາແບບບໍ່ໄດ້ເອີ້ນ ບໍ່ໄດ້ບອກເດ້ ແຕ່ວ່າແຈ້ງວ່າຊິເຂົ້າມາເບິ່ງບຸກສວນໝ່ອງທາງໄຮ່ເບິ່ງວ່າ ແຕ່ວ່າໝຸ່ນມາເລີຍ. ໂອ້ ຮັງຕໍ່ນີ້ອັນຕະລາຍເດ້ນີ້ ຜູ້ທາງນັ້ນກໍເນາະ. ໂອ້ ໂດຍ ໂດຍ ເອົາ ເອົາ ພໍດີແລ້ວ ດຽວອັນນີ້ນະ ຊື້ນ້ຳມາຝາກເນາະ. ໂດຍ ເອົານ້ອງ ເອົານີ້ເດີ. ໂດຍ ອ້າຍບໍ່ກິນບໍ່? ອ້າຍກິນມາແລ້ວ ຊື້ມາຝາກ ບໍ່ໄດ້ໃຫ້ທາງນັ້ນ. ໂດຍ ຂອບໃຈເດີ. ຕູ້ແມ່ລາວໂລດ ໃຫ້ລາວກິນກ່ອນ. ໂດຍ ຮະ? ວ່າໃຫ້ອ້າຍເມືອທາງນີ້ເລີຍ. ບາດນີ້ລອງມາທາງນີ້ເນາະ. ໂດຍ ອໍ ໂອເຄ ສະດຽວເບິ່ງທາງນ້ອງເພິ່ນເຮັດວຽກຈັກໜ້ອຍກ່ອນພີ່ນ້ອງເອີຍ ຈັ່ງຊິອອກເມືອ. ໂດຍ ເອົາກິນໂລດແຫຼະ ນ້ຳນັ້ນລະ ເຢັນໆໂລດ ໃຫ້ອັນນ້ຳໝາກພ້າວກໍໄດ້ໃຫ້ລາວ. ເປັນໄດ້ດາວ ນ້ຳສົ້ມກໍມີ. ໂອ້ ເນາະ ຂອງແທ້ອີ່ຫຼີນີ້. ມາ ມາກິນນ້ຳກ່ອນແມ່ເດີ. ໄດ້ສອງມື້ ອີກສອງມື້ບໍ່? ເອີ ຍັງສອງມື້ ສອງມື້ແມ່ນແລ້ວເນາະ. ເປັນອີກສາມມື້ ທັງຕັດກົກໄມ້ໃຫຍ່. ກົກຂີ້ເຫຼັກນະບໍ່? ໂດຍ ເອົາກົກຂີ້ເຫຼັກກໍຊິເອົາລົງນຳ ຫຍັງນີ້? ອີຫຍັງ? ໂອ້ຍ ຕົກໃຈ ໝຸ່ນຕີນລຸຍໆເນາະ ຈັກແມ່ນແມງອີຫຍັງ. ເອີ ສະຫຼາກ ເນາະ. ເອີ ເອົາ ເອົາເດີ ເອົາເດີ ແມ່ດາວ. ຮ້ອນໆ ພີ່ນ້ອງເອີຍເນາະ. ໂອ້ຍ ແກະກໍເປື້ອນລະກ່ອນ. ແມ່ວ່າໃຫ້ເອົາໃບກ້ວຍໃຫ້ອ້າຍນັ່ງ ວ່າຈັກໜ້ອຍກໍເປື້ອນຊົງ. ເວົ້າ ປົດອອກກ່ອນເນາະ ມັນຫາຍໃຈບໍ່ໄດ້ນະ ເບິ່ງກຸກເລ້ຍແທ້ນີ້ບໍ່. ໂອ້ຍ ອົບຜິວເດ້ນີ້ເນາະ. ຢ້ານຕໍ່ ຢ້ານຕໍ່. ແຖວນີ້ ໂອ້ຍ ຕາຍ ນັ່ງໆ. ແຖວນີ້ໄຄແນ່ ແຖວນີ້ເບື້ອງນັ້ນຮົກແຮງ. ຮົກແຮງບໍ່? ໂດຍ. ອໍ ນີ້ສອງຄົນນີ້ທາງນີ້ພີ່ນ້ອງ ດຽວນີ້ແມ່ກັບລູກລາວ ໝົດແລ້ວ. ໂພດອີ່ຫຼໍນີ້ເນາະ. ເອົາແຮງມາແຕ່ໃສເຮັດນີ້ ກູກະເລ້ຍແທ້ນີ້ບໍ່? ບໍ່ໄດ້ເຮັດ ບໍ່ມີເຂົ້າກິນ. ໂອ້ຍ ແຮງເຮັດນີ້ແຫຼະເນາະ. ເມື່ອແບບກົກກາງຄ່ຳກາງຄືນມາແບບຊີ້ນີ້ ນອນນີ້ກໍແບບປວດກະຕົນກະໂຕຢູ່ບໍ່ເນາະ? ປວດຢູ່. ຂອບໃຈ ຂອບໃຈລູກເອີຍ. ໂດຍ ໂດຍແມ່. ໂອ້ ຊິວ່າມັນຝົນຕົກມາແຕ່ຫວຽດພຸ້ນເດ້ນີ້ ຟ້າຮ້ອງ. ດຽວນີ້ບໍ່? ຢູ່ອັນບ້ານດົງນີ້ໄຟກໍລັບກິນນີ້. ຟ້າດັງເດ້ ອາກາດມັນເລີ່ມເຢັນ ຕົກແດ່ກໍໄຄຢູ່ດອກ ຊິໄດ້ເຢັນ ມັນຮ້ອນແຮງໂພດ. ອ້າ ເນາະ ເອົາ ທາງລຸຍນີ້ ໜ້ານີ້ແຫຼະເນາະ. ໂດຍ. ໄປ ເກືອບອ້າຍຢຽບຕໍ່. ມັນຢູ່ດິນບໍ່ຕໍ່ນະ ຫຼືວ່າຢູ່ກົກໄມ້? ຕາເປົ້າ ຕາປືນ ເປົ້າ ແລ້ວວ່າຢູ່ເທິງ. ຢູ່ເທິງກົກໄມ້ພຸ້ນບໍ່? ບໍ່ ນີ້ທາງລຸ່ມນີ້ ແຕ່ບໍ່ໄດ້ຕິດດິນ. ທາງໃຫຍ່ຢູ່ບໍ່? ນ້ອຍ. ເບິ່ງມານະ ສ່ຳແຂນ. ໂອ້ຍ ສ່ຳແຂນນີ້ກໍຫຼາຍແມ່ຢູ່ເດ້ເນາະ. ໂດຍ. ແມ່ມັນໄດ້ສ່ຳ 20 ໂຕ. ແຫ້ງ ສອງໂຕແຫ້ງ. ໂອ້ຍ ຊິວ່າສອງໂຕຫຍັງ ມັນໃສ່ແມ່ໜຶ່ງນີ້ກໍບໍ່ໄດ້ໄປສີດຢາພຸ້ນແຫຼະ ໄດ້ເຂົ້າໂຮງໝໍຍ້ອນນະ. ຢ້ານແຮງໂດນ. ໂອ້ ບໍ່ເຮັດໄດ້. ເຈັບ. ແມ່ຄົງມີແຕ່ປີກາຍນີ້ຈົນເຂົ້າໂຮງໝໍ. ຫັ້ນ ຕໍ່ນີ້ບໍ່ຕອນນະ? ໂດຍ. ທາງນຳກັນກັບຂ້ອຍ ແຕ່ເອົາແຮງ. ເອົາແຮງແຫຼະ ລາວເວົ້າ ຫາງຕໍ່ເດີ ຫາງຕໍ່ ລາວກໍບອກ ແລ້ວລາວກໍບໍ່ໄດ້ປົບ ຂ້ອຍກໍແລ່ນໂລດແລ້ວ ລາວກໍນັ່ງແບບນີ້ ນັ່ງບ່ອນຫາງຕໍ່ ໂອ້ຍ ຈົນໝົດກະໂຕລາວ. ຖອດເບິດເລີຍ. ລາວບໍ່ໄດ້ປົບເດ້ ຂ້ອຍເຫັນແລ້ວກໍແລ່ນເລີຍ. ລາວຈົນສະຫຼົບ. ເຂົ້າໂຮງໝໍເລີຍເນາະ. ໂດຍ. ໂອ້ຍ ແລ້ວ ລາວເຂົ້າໂຮງໝໍເລີຍ. ໄດ້ແລ້ວອາທິດໜຶ່ງ ມັນຈຶ່ງເຊົາ ມັນຫຼາຍເດ້ ມັນຫຼາຍກະໂຕ. ບໍ່ແມ່ນໂຕໜຶ່ງ. ຜິດໄລມັນເນາະ. ເນາະ ກໍກ້ວຍນີ້ບໍ່ໄດ້ມີໝາກບໍ່ຊັ້ນ? ມັນມີຢູ່ ມັນໂຕອ່ອນເດ້. ແຕ່ມັນບໍ່ງາມເນາະ. ໂດຍ ແລ້ວກໍຕັດຕິ ຕັດອອກແລ້ວກໍໃຫ້ມັນປົ່ງຂຶ້ນມາໃໝ່ເນາະ. ໂດຍ. ປົ່ງຂຶ້ນມາໃໝ່ແລ້ວຈະງາມ. ໂອ້ ແມ່ນຫຍັງເຂົາເຈົ້າຫາກິນຫຍັງຊັ້ນນະ? ລາວມາແຕ່ສອນ. ພຸ້ນພີ່ນ້ອງເອີຍ ງຸມໆຢູ່ສອງເຖົ້າ ສອງເຖົ້າ ສອງຕາຍາຍຫາສອນປູສອນປານະນີ້ເນາະ. ໂດຍ. ຫາຢູ່ຫາກິນພີ່ນ້ອງເອີຍ. ຄົນໃນບ້ານນີ້ບໍ່ນ້ອງ? ລູກກະລັບໃໝ່ບໍ່? ບໍ່ແມ່ນ ຄົນບ້ານສະເກ. ອໍ ເນາະ ເອົາ ພີ່ນ້ອງເອີຍ ກິນນ້ຳກ່ອນ ພັກຜ່ອນກ່ອນເນາະ ເຢັນໆ. ໂອ້ ຕາຍ. ໂດຍ. ໂອ້ ຂອງແທ້ດີນີ້ພີ່ນ້ອງເອີຍ. ລົງໄປນີ້ແມ່ນຄອງຫ້ວຍເນາະ ລົງໄປພຸ້ນ. ໂດຍ. ນີ້ກໍທາງຕະໜາດນີ້ເຂົາເຈົ້າກໍແມ່ນປູກມັນອັນນີ້ເນາະ. ໂດຍ ມັນຄົນບ້ານກະດັບ. ທາງແລ້ວກໍຈູດເນາະ ເອົາເປັນຂີ້ຝຸ່ນແລ້ວກໍປູກເຂົ້າໃສ່ນີ້. ໂດຍ. ລອງເບິ່ງເນາະ ອາດຊິງາມຢູ່ດອກເນາະ. ໂດຍ. ມັນຂຶ້ນຢູ່ກັບຂີ້ເຫຍື້ອຂີ້ຝຸ່ນ. ງາມຢູ່ ມັນມີອັນນີ້ຫຼາຍ. ຫຶ? ມັນມີແບບນີ້ຫຼາຍ. ຄືຫຍັງອັນນັ້ນນະ? ເຄືອ ຊື່ເຄືອບໍ? ແມ່ນ ເຄືອ ຈັກອີຫຍັງ ມີເຄືອຫຼາຍງາມ. ຈະເວົ້າຊິມາເອີຍ ບໍ່ຮູ້ພາສາ. ກໍເຄືອແຫຼະນີ້ ເຄືອບໍ? ຄັນມີເຄືອນີ້ງາມຊັ້ນບໍ່ເຈົ້າວ່ານະ? ໂດຍ ໂດຍ. ໂອ້ ໂຫຍ ຊ່າງວ່າແທ້. ອັນນີ້ໄຄແນ່ ມັນມີໂຕນ້ອຍ ເບື້ອງນັ້ນມັນມີແຕ່ໃຫຍ່. ທາງຍາກເລີຍ. ໃສ່ນີ້ແຫຼະນີ້ ສອງນີ້ແຫຼະເນາະ. ໂດຍ. ບໍ່ໄດ້ມີອັນນີ້ ມີແຕ່ມີນີ້ຢ່າງດຽວເນາະ. ໂດຍ. ສາຍນີ້ພີ່ນ້ອງເອີຍ. ໂອ້ ເນາະ ເອົາ ຫັ້ນແຫຼະເນາະ. ໂດຍ. ເຮັດວຽກເມື່ອຍຊິກໍມີອາລົມຫົວຢູ່ໄດ໋ ລາວກໍເນາະ ຍິ້ມຕະຫຼອດ. ຫົວ ບໍ່ ເຮັດວຽກແບບນີ້ມີຄວາມສຸກ. ຕອນທີ່ໄປຮັບຈ້າງເຂົານັ້ນ ບໍ່ມີຄວາມສຸກ ແບບວ່າເຮົາເຮັດອີ່ຫຍັງ ແບບວ່າຄືເຮັດດີກັບຜິດແບບນັ້ນ ເຂົາດ່າຕະຫຼອດ. ອໍ ເຮົາເປັນລູກຈ້າງເຂົາເດ້ເນາະ. ໂດຍ. ເພາະວ່າເຮົາເຮັດດີເທົ່າໃດ ຖ້າວ່າຜິດເຂົາ ເຂົາກໍຮ້າຍຄືເກົ່າ. ໂດຍ. ເປັນເລື່ອງ ແບບບໍ່ມີເງິນຊື້ສັງກະສີຫຍັງເຮັດເຮືອນນັ້ນເດ້. ກໍໄປຮັບຈ້າງເຂົາ. ເວລາແຂກຫຼາຍເຂົາກໍຮ້າຍ ເຮົາເຮັດຊ້າເດ້. ເອົ້າ ໄປເຮັດງານຫຍັງເກາະ? ລ້າງຖ້ວຍຫຍັງແບບນັ້ນແຫຼະ. ອໍ ຢູ່ແຖວໃດເນາະ? ແຖວຊາຍແດນແຕ່ກີ້. ອໍ ລ້າງຖ້ວຍໃຫ້ຫວຽດ. ໄປເຮັດງານລ້າງຖ້ວຍລ້າງຈານຢູ່ຊາຍແດນຢູ່ເນາະ. ໂດຍ. ຢູ່ຫວຽດ. ລ້າງຖ້ວຍຊ້ານີ້ເຂົາກໍຮ້າຍໄດ້ບໍ່? ໂດຍ. ໂອ້ຍ ເຍອະເນາະ. ໂອ້ ເມື່ອຍໂລດຄົນຫວຽດນີ້ ບາງເທື່ອນີ້ ໂອ້ຍ ເວົ້າມັນຊິເບິ່ງໜ້າເບິ່ງຫຼັງໄດ້ ບາງເທື່ອນີ້ຊິສັ່ງຫຍັງ ບໍ່ເຄີຍເຈີມາແລ້ວ. ຄັນເຮົາຊິດ່າເຂົາກັບ ເຮົາກໍຢ້ານເຂົາອີກ. ເນາະ. ເຮົາກໍນັ່ງຟັງເຂົາ ເຂົາດ່າແຫຼະ ເຂົາດ່າຫຼາຍກໍບໍ່ຮູ້ພາສາເຂົາອີກ. ເອົາເນາະ ດຽວນັ່ງຈັກໜ້ອຍພີ່ນ້ອງ ດຽວເບິ່ງທາງນ້ອງເພິ່ນບຸກປ່ານີ້ ຈັກເລັກຈັກນ້ອຍ ດຽວບໍ່ເຊີງກໍຊິໂງ່ອອກໄປພຸ້ນແລ້ວເນາະ. ປະມານ 2 ມື້ນະ ສຳເລັດຢູ່ນີ້ເນາະ. ໂດຍ. 2 ມື້ແລ້ວພີ່ນ້ອງເອີຍ. ນີ້ເນາະ ກັດ ໂອ້ຍເນາະ ໃຫ້ຢູ່ມັນບົດເນາະ. ໂອ້ ມັນຍັງສາໃສ່ຫຍັງອັນນັ້ນ ຕະກ້ານະ ໃສ່ເທື່ອທາງໄດ້ ໃນຢູ່ໃນກິນໃສ່ນີ້ບໍ່? ໂດຍ. ໝຸ່ນເບິດແຫຼະນີ້. ອັນນີ້ກໍພັນແດ່ນີ້ກໍເນາະ. ໂດຍ. ເອົາ ພັນ ບາດນີ້ ລຸຍບາດນີ້ພີ່ນ້ອງເອີຍເນາະ ເບິ່ງໄດ້ເນາະ. ດູອີກປະມານຊົ່ວໂມງໜຶ່ງບໍ່ ແມ່ນເລີກບໍ່? ໂດຍ 4 ໂມງ. ວ່າຕອນນີ້ກໍຊິເຂົ້າ 4 ໂມງແລ້ວໃດ໋ 3 ໂມງ 3 ໂມງ 50 ແລ້ວ 4 ໂມງປາຍໆເນາະ. ໂດຍ. ຫຼືວ່າ 5 ໂມງຄ່ຳພຸ້ນບໍ່ຈັ່ງເມືອ? 4 ໂມງ 5 ໂມງ. ຄັນບໍ່ໄດ້ຄ່ຳກໍ 5 ໂມງ. 4 ໂມງແລ້ວ ເອົາງ່າຍໆຊະ ຕອນນີ້ກໍເນາະ ອີກ 10 ນາທີໜຶ່ງ 10 ນາທີກໍ 4 ໂມງ. ເອົາ ດຽວເບິ່ງທາງນ້ອງເພິ່ນອັນນີ້ກ່ອນຊະພີ່ນ້ອງເອີຍ. ແລ້ວວຽກຕົວນີ້ກໍແມ່ນວ່າປູກກ້ວຍຕໍ່ເນາະ ເຈົ້າວ່ານະ? ບໍ່ ທາງສວນກ້ວຍ. ທາງສວນກ້ວຍ. ໂດຍ. ຢູ່ນີ້ເຂົາບໍ່ໃຫ້ປູກກ້ວຍ ດິນເຂົາ ເວລາເຂົາຢາກເຮັດແລ້ວສະບາຍ. ຄັນເຮົາປູກແລ້ວເຮົາຊິເສຍຫຼາຍເດ້ເນາະ. ໂດຍ. ເອົາ ຈະປູກເຂົ້ານີ້ແຫຼະເນາະ. ໂດຍ. ເຈີມັນລູກຕະເປະ. ເອົາ ເຮັດ ເອົາເຄື່ອງຕັດໄມ້ມາໃສ່ໂລດ ເປັນຫຍັງ? ບໍ່ມີ. ແມ່ນໂລດ. ເນາະ. ເຮັດເທິງພຸ້ນເດີ. ບໍ່ມີກັບລະເບີດລະວ່າເນາະ? ບໍ່ມີຢູ່ນີ້. ບໍ່ມີບໍ່? ໂດຍ. ເຂົາບໍ່ໄປດອກ ມັນໄກ. ຍ່າງມາກີ້ນີ້ພໍ້ອີກຢູ່ເດ້ ເທິງຫັ້ນກີ້ນີ້ກະ. ດີແຕ່ວ່າມີເປັນພວກໄມ້ ເປັນໄມ້ອ່ອນເນາະນ້ອງເນາະ. ໂດຍ. ບໍ່ແມ່ນໄມ້ພວກປະເພດແຂງ. ເບື້ອງນີ້ມັນເປັນປ່າເລົາ ເບື້ອງນີ້. ຢູ່ເທິງມັນແກ່. ອັນວ່າຢູ່ໂຊນທາງເທິງນັ້ນ ອັນມີແຕ່ປ່າໄມ້ໄລ່ເນາະ. ໂດຍ. ພວກກອໜໍ່ໄມ້ນະ. ເອົາ ໂອ້ຍ ກັນຝົນທາງນັ້ນກັນເນາະ ບ້ອມຢູ່. ຢູ່ບ້ານອ້າຍເຂົາບໍ່ໄດ້ຖາງແບບນີ້ເນາະ. ກະຄືກັນແນ່ນ້ອງ ແຕ່ວ່າສ່ວນໜ້ອຍ. ໂດຍ. ເພາະວ່າເຂົາເຈົ້ານີ້ເອົາລົດມາບຸກເບີກແລ້ວເຮັດ ມັນແປນໝົດເລີຍ. ສ່ວນຫຼາຍເຂົາຊິບໍ່ເຮັດເນາະ ແບບນີ້ ເຂົາຊິເຮັດນາ. ແມ່ນຢູ່ລະ ສ່ວນຫຼາຍຢູ່ບ້ານ ເຂດບ້ານອ້າຍນີ້ຊິເຮັດໄຮ່ແຕ່ ເຮັດແຕ່ນາ ບໍ່ເຮັດໄຮ່. ໂດຍ. ດຽວນີ້ບໍ່ມີເຂົາເຮັດນາ ຫຼາຍແຕ່ເຂົາເຮັດໄຮ່. ອັນນີ້ເຮັດໄຮ່ເນາະ. ໂດຍ. ເຮັດໄຮ່ນຳເຂົ້າ. ລະວັງແຕ່ຮັງຕໍ່ເດ້ເນາະ ຕໍ່ຮັງແຕນ. ຮັງຫຍັງຄືຕໍ່ນັ້ນບໍ່ອ້າຍ? ຮະ? ຮັງຄືຕໍ່ນັ້ນ ແຕ່ຮັງນ້ອຍໆ. ອີຫຍັງ ມິ້ມບໍ່? ໂຕນີ້ນ້ອຍແມ່ຫຼາຍໆ ແມ່ນບໍ່? ໂດຍ. ຮັງມິ້ມ. ມິ້ມ. ມິ້ມເຂົາຮ້ອງນະ. ບໍ່ ໂຕມັນນ້ອຍໆ ອີກ ຮັງມັນ ມັນມັກຢູ່ໃນໃບໄມ້. ມັນມັກຢູ່ນຳໃບໄມ້ ອັນຮັງຍາວໆ ຫັ້ນບໍ່? ໂດຍ. ຮັງແຕນໄດ໋ນັ້ນກະ. ໂອ້ ແຕນຂີ້ໝາເດ້ເຂົາຮ້ອງ. ອັນນັ້ນ. ໂອ້ ມັນມັກຢູ່ແບບນີ້. ເອີ ມັກຢູ່ແບບນີ້ແຫຼະນະ ແຕນ ເຂົາຮ້ອງແຕນຂີ້ໝາ. ໂດຍ. ເບື້ອງນັ້ນມັນມີ ແຕ່ເຮົາຕັດແລ້ວ. ຮັງຍາວໆ ໄດ໋. ໂດຍ. ໂອ້ ອັນຕະລາຍເດ້ຫະ ແມ່ນີ້ເປັນຮ້ອຍພຸ້ນແຫຼະຫະ. ມັນຢູ່ໃນກົກກ້ວຍ ແຕ່ກໍຕັດຖິ້ມແລ້ວ. ອໍ ມັນເປັນຂວຍໜູແທ້ນີ້ເນາະ. ໂດຍ ຂວຍໜູພີ່ນ້ອງ. ໂອ້ ແມ່ນຫຍັງນີ້ ເອົາອັນມີດມາກຣີດນຳເລີຍບໍ່ນີ້? ໂດຍ. ອໍ ເວລາອັນມີດບໍ່ເຂົ້າແລ້ວ ປົດຢູ່ນີ້ເລີຍ. ຄັນບໍ່ຕັດໝົດກະມັນບໍ່ຕາຍ. ຈູດບໍ່ໄດ້ ມັນບໍ່ແຫ້ງເດ້. ເອົາເນາະ ພຽງຂໍອະນຸຍາດ ຂໍເປັນກຳລັງໃຈໃຫ້ເດີເນາະ. ໂດຍ. ບໍ່ໄດ້ທາງຊ່ອຍນ້ອງເພິ່ນໃດພີ່ນ້ອງເອີຍ. ນີ້ຢາກເຮົາມາເບິ່ງ ນີ້ແຫຼະເນາະ ຊີວິດຈິງ. ໂອ້ ເຮັດຄັກເຮັດແນ່ເດ້ນີ້. ເອົາອອກໃຫ້ໝົດ. ເອີ ເອົາເຮັດ ຢ້ານມັນບໍ່ແຫ້ງ. ເມື່ອຍກໍອົດແລ້ວ. ລົມມາເລີຍ ໃຄຢູ່ເຢັນຢູ່ບາດນີ້ ລົມເຢັນ ລົມເຢັນ. ນີ້ຊິແມ່ນກົກກ້ວຍນະ ເຂົາເຈົ້າປູກແຕ່ເຫິງແລ້ວນີ້ເນາະ. ໂດຍ. ມັນບໍ່ງາມ. ເຂົາຂາຍແລ້ວເຂົາກໍບໍ່ຮັກສາອີກ. ໄດ້ແມ່. ອັນໃດເກາະ ຮັງແຕນຫັ້ນບໍ່? ໂດຍ ຮັງແຕນ. ອໍ ເຈົ້າເວົ້າກິນນີ້ບໍ່? ອໍ ໂອ້ ຕອນນັ້ນກໍເອົາເລື່ອງຢູ່ເດ້ ຫາຕອນນັ້ນ ໄຂ່ຍ້ອນເດ້. ຮັງແຕນຍາວໆລະ ຮັງແຕນຂີ້ໝາເຂົາຮ້ອງ. ມັນມີຫຼາຍເດ້ແບບນັ້ນເດ້. ລຸ້ນຍາວກໍມີ ລຸ້ນມັນຢູ່ໃນໃບໄມ້ກໍມີ. ລຸ້ນຍາວໆນະ ມັນເຈັບແຮງອີ່ຫຼີ. ບັດປູກເຂົ້ານີ້ກໍບໍ່ແມ່ນງ່າຍເດ້ ເພື່ອຊິແລ້ວນີ້ເນາະ. ໂດຍ. ໂອ້ ກວ້າງເຕີບເດ້ນີ້ກໍ ເສຍເວລາປູກ ປູກແລ້ວກໍເສຍຫຍ້າອີກແລ້ວບາດນີ້. ກິນຫຍ້າອີກ. ຄັນເຂົ້າງາມ ຫຍ້າບໍ່ມີ. ມັນມີບໍ່ຫຼາຍ. ຄັນເຂົ້າຄືຫຼາຍນີ້ ຫຍ້າຫຼາຍກວ່າ. ເຂົ້າງາມນັ້ນແມ່ນຫຍ້ານະບໍ່ຄ່ອຍມີບໍ່? ຫຍ້າບໍ່? ຄັນມີເງິນນັ້ນ ຈ້າງໃຫ້ເຂົາສີດໃຫ້. ສີດຢາຫັ້ນບໍ່? ໂດຍ. ໂອ້ ແບບວ່າຄັນໄຮ່ກວ້າງ ເຮັດໄຮ່ມັນກວ້າງເດ້ ເຮົາເຮັດບໍ່ແຜ່ ກໍໃຫ້ເຂົາສີດໃຫ້ ຄັນມີເງິນ. ຈ້າງເຂົາເຈົ້າສີດໃຫ້ເນາະ. ໂດຍ. ເອົາ ເຮັດ ໂອ້ ໂຄດແດະນີ້ເນາະ. ໂອ້ ຫາງແຕ່ນີ້ພາກັນແລ່ນໜີເດ້ເນາະ. ໂດຍ. ເພື່ອຊິແລ່ນໜີກໍຖືກມັນຕອດ. ເອົານີ້ແລ້ວບາດນີ້ເນາະ ເລາະໄປນີ້ບໍ່ນ້ອງ? ໂດຍ. ອໍ ເອົາເລື່ອງຢູ່ແລ້ວນີ້ກໍພີ່ນ້ອງ ຮົກແທ້ນີ້ເນາະ. ເອົາ ພີ່ນ້ອງເນາະ ມີແຕ່ວ່າດຽວຄລິບນີ້ເຮົາຈະຂໍຈົບກ່ອນ ລາພີ່ລານ້ອງກ່ອນເດີພີ່ນ້ອງເດີເນາະ ວ່າເວລາຢ້ານວ່າມັນຍືດມັນຍາວໂພດເນາະ. ຕອນທີແລກວ່າຊິກັບແລ້ວພີ່ນ້ອງ ດຽວເບິ່ງທາງນ້ອງເພິ່ນກັບທາງນີ້ກ່ອນເນາະ ສອງແມ່ລູກ ເບິ່ງນຳກັນອີກຈັກໜ້ອຍກ່ອນ ແລ້ວກໍຈັ່ງຊິເດີນທາງອອກພີ່ນ້ອງ. ເພາະວ່າເຂົາເຈົ້າກໍຊິເລີກງານເລີກວຽກພໍດີເດີບໍ່ຈັກ ເພາະວ່າມັນກໍເລີ່ມຊິ ຕາເວັນກໍເລີ່ມເຢັນໆແລ້ວພີ່ນ້ອງເອີຍເນາະ. ເອົາ ມີແຕ່ວ່າດຽວໄປຕໍ່ກັນຢູ່ທີ່ໜ້າເດີພີ່ນ້ອງເດີເນາະ. ຄລິບນີ້ລາພີ່ລານ້ອງໄປກ່ອນເນາະພີ່ນ້ອງເນາະ. ຂອບມຸກຂອບໃຈ ຂອບບຸນຂອບຄຸນທາງພີ່ນ້ອງເຮົາຫຼາຍໆເນາະພີ່ນ້ອງເນາະ ທີ່ຕິດຕາມ ແລ້ວກໍຮັບຊົມ ແລ້ວກໍເປັນກຳລັງໃຈເນາະ. ກໍມີແຕ່ວ່າຝາກພີ່ຝາກນ້ອງຕິດຕາມ ແລ້ວກໍເປັນກຳລັງໃຈໃຫ້ທາງນ້ອງເພິ່ນເນາະພີ່ນ້ອງເນາະ. ຄົນ ຖ້າຕັ້ງສາຍາກໍແມ່ນນ້ອງດອກແຄເນາະ ສູ້ຊີວິດ. ທາງ FC ເພິ່ນຕັ້ງຊື່ໃຫ້ພີ່ນ້ອງ ແຕ່ວ່ານ້ອງເພິ່ນກໍວ່າ ໂອ້ ໄດ້ວ່າຊັ້ນເນາະ ຊື່ນີ້ກະ ເອົາ ຕາມນັ້ນແຫຼະພີ່ນ້ອງ ຈັ່ງວ່າຈັ່ງຄຸຍນຳກັນອີກຄລິບໜ້າເນາະ. ຄລິບນີ້ລາກ່ອນ ບາຍບາຍເດີພີ່ນ້ອງເດີ. ມາໄດ້ລົມບາດເນາະ ຝົນຊິຕົກບໍ່ຈັກດອກອັນນີ້.